ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ. ສະບາຍດີປີໃໝ່ເດີ ຍ້ອນຫຼັງ ໂດຍ ທັກທາຍສະບາຍດີ ບໍ່ໄດ້ພໍ້ກັບບ່າວຈຳມ່ຳດົນແລ້ວເນາະ. ໂດຍ ມື້ນີ້ກໍຊິໄດ້ເຕີມນ້ຳໃຫ້ແມ່ເຖົ້າເນາະ. ປ້າວັນເພິ່ນໄດ້ໂອນເງິນມາ 70 ດອນລາເນາະ ແບ່ງກັນ. ໂດຍ ບ່າວຈຳມ່ຳແດ່ ແມ່ເຖົ້າຄຳແດ່ ພໍ່ເຖົ້າຄູນແດ່ເນາະ ເຕີມນ້ຳເຕີມໃນ ຂອງກິນເລັກໆນ້ອຍໆ ເຂົ້ານ້ຳເນາະ. ໂດຍ ໂອເຄເນາະ ໄປຮັບໄປຊົມນຳກັນເລີຍເດີ. ດອກຄູນຢູ່ເຮືອນບ່າວຈຳມ່ຳ ດອກຄູນ ພໍ່ແມ່ພີ່ນ້ອງ ງາມອີ່ຫຼີ. ດອກ ເຮືອນແມ່ເຖົ້າຄູນເພິ່ນເຮັດຫຍັງ? ອ້າວ ແມ່ເຖົ້າມາບໍ່? ຕອນນອນເຢັນບໍ່ພໍ່ເຖົ້າ? ນອນເຢັນ. ສະບາຍດີ ສະບາຍດີແມ່ເຖົ້າ. ມາແຕ່ວານນີ້. ສະບາຍດີ. ໂດຍ ກິນແກງໜໍ່ໄມ້ເດີ ກິນແກງໜໍ່ໄມ້. ສະບາຍດີແມ່ເຖົ້າຄຳ. ສະບາຍດີ ແມ່ເຖົ້າແກ້ວ. ສະບາຍດີພໍ່ເຖົ້າຄູນ. ແກງໜໍ່ໄມ້ນະ. ດົນແລ້ວເຮົາກໍບໍ່ໄດ້ພໍ້ເຈົ້າເນາະແມ່ເຖົ້າເນາະ. ຕັ້ງແຕ່ປີໃໝ່ ຢູ່ດີມີແຮງຄືເກົ່າບໍ່? ໂອ້ຍ ຄືມາຢູ່ດີແລ້ວເມື່ອຍ. ເມື່ອຍ. ເປັນເມື່ອຍບໍ່ແມ່ເຖົ້າ? ຄືຈ່ອຍລົງຫຼາຍແມ່ເຖົ້າ. ເປັນເມື່ອຍ ຄືນວານນີ້ກະນອນ ກໍເມື່ອຍ ແລ້ວກໍມາເລີຍ. ເປັນເມື່ອຍ ເມື່ອຍຢູ່ຜູ້ດຽວ. ເມື່ອຍ ວານນີ້ມາເລີຍ ມາໄປນອນຢູ່ຜູ້ດຽວ ຜູ້ເຈົ້າກໍເມື່ອຍຢູ່. ຄິດ ບໍ່ໄດ້ຄິດນັ້ນຄິດນີ້ບໍ່? ບໍ່ ຄິດນັ້ນແຫຼະເນາະ ຄິດນັ້ນຄິດນີ້ ແລ້ວກໍເມື່ອຍລະບາດນີ້. ຄິດຫຼາຍອຸກໄດ໋ແມ່ເຖົ້າເອີຍ. ຄິດກະໂລມກະສອງຖົງເລີຍ. ໃສ່ສະໂລມສອງຖົງແລ້ວ. ປ້າເພິ່ນຊິເຕີມນ້ຳໃຫ້ເດີ. ເຕີມນ້ຳໃຫ້. ພໍ່ເຖົ້າຄູນກັບປ້າລາວເຕີມນ້ຳໃຫ້ ເຮົາໂທສັ່ງແລ້ວ ຈັກໜ້ອຍເພິ່ນມາສົ່ງ. ພໍໄດ້ໃຊ້. ໄປອັນນັ້ນ ໄປຮີບສາມລົບແລ້ວມື້ນີ້ ຮີບມາເທາະ. ເປັນຫຍັງບໍ່ສະບາຍແມ່ເຖົ້າ? ອີສະບາຍກໍປານນັ້ນ ຄືມືເມື່ອຍແຕ່ຂາ. ເປັນຫຍັງຄືເມື່ອຍ ຄືວ່າບໍ່ໄດ້ເຮັດເຜົາຖ່ານຄືແຕ່ເກົ່າ? ເຮັດກະໄມ່ຄືແຕ່ເກົ່າ ບໍ່ໄດ້ເມື່ອຍຂາ ອັນເລ່ນຊົງພາລົດ ພາລົດລົງນີ້ເລີຍເມື່ອຍ. ໂອ້ ໂດຍ. ຍ່າງໄປກໍເມື່ອຍ ມື້ເຊົ້າມາ. ໂດຍ ລົງແຮງເລີຍເຈົ້າ ເຮົາບໍ່ໄດ້ເຫັນເຈົ້າດົນລະ. ຜູ້ເຈົ້າກໍເວົ້າລົງແຮງຢູ່ ຈະໄດ້ຜູ້ເຈົ້າມາກິນເຂົ້າ. ເຮົາແນມເບິ່ງປີນີ້ເຈົ້າລົງຫຼາຍແມ່ເຖົ້າເອີຍ ຈ່ອຍຫຼາຍ. ເວົ້າເລີຍ ເວົ້າເລີຍ ເວົ້າຜູ້ດຽວ ໂອ້ຍ ບັກຈຸນກັບອີນາ ຄືນັ່ງຢູ່ນີ້ແມ. ບັກຈຸນກັບອີນາ ແມ່ເຖົ້າຊິຕາຍປະແລ້ວສູ. ໂອ້ຍ ຢ່າເວົ້າແນວນັ້ນ ເຮົາກໍຊ່ຳລູກຊ່ຳຫຼານ ເຮົາກໍເບິ່ງເຮົາແຍງຄືກັນແຫຼະແມ່ເຖົ້າເອີຍ ບໍ່ຕ້ອງນ້ອຍເນື້ອຕ່ຳໃຈດອກ. ຄັນຢູ່ພຸ້ນກໍມາຢູ່ນຳລູກນຳຫຼານພີ້. ຄັນຢູ່ພຸ້ນໄປໆມາຍາກລຳບາກ ນອນຜູ້ດຽວບໍ່? ໄປນຳ. ເພິ່ນມາ ກໍມານອນຢູ່ເຕົາຖ່ານເຮີ້ຍ ມື້ໃດຢູ່ກັບລູກກັບຫຼານຢູ່ໃກ້ຫັ້ນແຫຼະ. ຄິດຫຼາຍຢູ່ຜູ້ດຽວບັດແຮງໂຊໄດ໋ແມ່ເຖົ້າເອີຍ. ໂອ້ຍ ໂຊລະມາ. ເອີຍ ເຮົາກໍວ່າບໍ່ໄດ້ສົມມັດສົມມາແມ່ເຖົ້າ ເອົ້າ ມີແຕ່ຄຳອວຍພອນແມ່ເຖົ້າເອີຍ ເຮົາກໍເບິ່ງກໍແຍງຄືເກົ່າ. ເຮົາວ່າແມ່ເຖົ້າໄປທາງໃດເດ້ ເຫັນຢູ່ໃນຄລິບວ່າຊອກບໍ່ຊຸດນັ້ນນະ. ຊອກລະ. ໄປເຮັດແນວໃດໃຫ້ຊອກ? ມື້ນັ້ນນັ້ນ ໄປເກັບຂີ້ເຫຼັກ ເກັບຂີ້ເຫຼັກຂຶ້ນມາລະ ແກງໜໍ່ໄມ້ ໜໍ່ໄມ້ຖົງ ມັນໄປຖົງແລ້ວ ໄມ້ນາ ດອງ ໄມ້ດອງ ໄມ້ດອງນັ້ນ ມາແກງກິນແລ້ວກະກິນ ຊົດນ້ຳມາ. ໂດຍ. ເຈົ້າໄປເລີຍລະ ຊົດນ້ຳມາກິນແຫຼະ ກິນຢາແລ້ວກະເຈັບທ້ອງພ້ອມບາດຢູ່ໃດ໋. ໂດຍ ໂດຍ. ໄມ້ດອງ. ກິວມາ ກິວມາແລ້ວກະ ໂປດຫາກໍໄປຫາ ໂປດຖ່າຍກໍໄປຖ່າຍ ມີຖ່າຍ. ແລ້ວກໍໜ້າຕິວມາ ມານັ່ງຢູ່ ພຸ້ນ ແຂ້ງຂາກໍຈົນລີບແມ່ເຖົ້າເອີຍ. ໂອ້ຍ ລີບແລ້ວ. ຈ່ອຍຫຼາຍປີນີ້ເຈົ້ານີ້ ສຸຂະພາບບໍ່ໃຫ້ແລ້ວ ເຖົ້າຫຼາຍແລ້ວ. ແມ່ເຖົ້າຫຼາຍ ຕູ້ນເອົານ້ຳມາໃຫ້ແມ່ເດ້. ກິນນ້ຳມາຫິ້ວນີ້ກໍກົດໃສ່ທາງນີ້ແລ້ວກໍເລີຍນອນ. ໂດຍ. ລົງກິ້ວລົງກິ້ວລົງແລ້ວບັດນີ້. ເອົາແລ້ວ. ອີນ້ອຍ ເອີ ອີນ້ອຍ. ຄົນເຖົ້າພັດແຮງອັນ ຢູ່ຜູ້ດຽວແຮງບໍ່ໄດ້ເດ້. ຢູ່ນຳລູກນຳຫຼານ ບໍ່ມີແນວອຸກມົກອຸກໃຈບໍ່? ຄືເບິ່ງຄືນີ້ມີຄວາມຄຶດ ຫາແນມເບິ່ງໜ້າເຈົ້າ ຄືບໍ່ມີຄວາມສຸກປານໃດ. ບໍ່ມີປານໃດລະ. ເປັນແນວໃດແມ່ເຖົ້າ ອຸກໃຈຫຍັງ? ລະບາຍເບິ່ງດູ. ນ້ຳນີ້ປ້າເພິ່ນເຕີມໃຫ້ ດຽວໃຫ້ແມ່ໂຕໂນ່ສັ່ງນ້ຳໃຫ້ແລ້ວ ແລ້ວກໍເອົາເຂົ້າມາໃຫ້ ຜູ້ລະ 10 ໂລກັບພໍ່ເຖົ້າຄູນ ພໍດີຖືໂອກາດໃຫ້ເຈົ້າຢູ່ນີ້ເລີຍ ກັບພໍ່ເຖົ້າຄູນຫັ້ນ ແບ່ງກັນ ເພິ່ນຝາກມາໃຫ້ 70 ດອນ 70 ດອນກໍລ້ານຫ້າ ກໍເຕີມນ້ຳຜູ້ລະຖັງ ແລ້ວກໍຊື້ເຂົ້າຊື້ນ້ຳ ແລ້ວກໍໄວ້ຊື້ເບ້ຍຜັກແດ່ ເຫຼືອເລັກໆນ້ອຍໆ. ເຮົາວ່າ ອ້າວ ແມ່ເຖົ້າ ຊ່າງວ່າເປັນອັນນັ້ນແຫຼະ. ໂອ້ຍ. ຢູ່ພີ້ຄືວ່າຊື່ນ ມ່ວນຊື່ນ ໂຮແຊວຢູ່ພີ້ພັດ. ເມື່ອຍ ເມື່ອຍຫຼາຍແລ້ວປີນີ້. ຜູ້ເຈົ້າກໍ ໂອ້ ແມ່ເຖົ້າເພິ່ນກໍທຳຄວາມສະອາດ. ໂອ້ຍ ຈັກໜ່ອຍໜ້າຝົນກໍໄດ້ໂຕ່ງເອົານ້ຳແຫຼະ. ຖ້າຝົນ ຈັກໜ້ອຍຝົນຕົກນີ້ກໍໄຄ. ຫົວປູກ ເຫັນບໍ່ ມື້ນັ້ນເຮົາເອົາໃນໝາກແປບມາໃຫ້ແມ່ເຖົ້າ. ເຫັນຫັ້ນນະ. ວາງໄວ້ໃນຕຽງ. ກວດໂລດພໍ່ເຖົ້າ ກວດໂລດ ເຈົ້າຊິກວດ ກວດໄດ້ໄໝ? ກວດໂລດ. ປູກແລ້ວບໍ່? ພໍດີນ້ຳມາ. ໂອ້ຍ ນ້ຳເພິ່ນມາສົ່ງແລ້ວ. ມາສົ່ງນ້ຳແມ່ເຖົ້າແລ້ວ. ມາສົ່ງນ້ຳແມ່ເຖົ້າແລ້ວ. ເຂົ້າຜູ້ລະສອບ ກັບອັນແມ່ເຖົ້າຄຳ ແມ່ເຖົ້າແກ້ວ ໄຂ່ກໍຜູ້ລະເຄິ່ງໜຶ່ງ ແບ່ງກັນໃຫ້ທົ່ວເຖິງ. ດີໃຈແຫຼະເນາະແມ່ເຖົ້າເນາະ ດີໃຈເຫັນເຮົາ ເຫັນເຈົ້າກໍເອົາ ຢູ່ໄປແມ່ເຖົ້າເອີຍ ສູ້ໆ ສ່ຳແມ່ເຖົ້າຜູ້ໜຶ່ງລະຮັກແພງກະ ຄັນຢູ່ພຸ້ນມັນ ລູກຫຼານກະຢູ່ໄກກະມາຢູ່ພີ້ ທ່ຽວໄປທ່ຽວມາຫັ້ນແຫຼະ ແຂງແຮງຈຶ່ງເມືອ. ຢາກໃຫ້ແມ່ເຖົ້າອວຍພອນໃຫ້ສາວວັນ ທີ່ເພິ່ນເຕີມນ້ຳໃຫ້ ຊື້ເຂົ້າຊື້ໄຂ່ໃຫ້ ອວຍໄຊພອນໃຫ້ສາວວັນແດ່. ຂໍຂອບໃຈເດີສາວວັນ ຊື້ໄຂ່ໃຫ້ແມ່ຕູ້ ແລ້ວກໍທັງເຂົ້າ ຄືສາວວັນໃຫ້ຢູ່ດີມີແຮງເດີ ຢູ່ເຈັບແນວໃດໄຂ້ຍັງມີເດີ ໃຫ້ສຸຂະພາບແຂງແຮງ ຫາສິ່ງໃດກໍໃຫ້ໄດ້ ຮ່ຳໃຫ້ລວຍຕໍ່ໄປ ໃຫ້ໝັ້ນໃຫ້ຍືນເດີ ເດີ ຢູ່ດີມີແຮງ ໂດຍ ທຸກຜູ້ຄົນເດີ ແມ່ຕູ້ກໍເມື່ອຍກໍໄປຫິ້ວນ້ຳ ສາມລົບລະ ໄປຫາບນ້ຳມາໃຊ້ຫັ້ນໃດ ນ້ຳເຈົ້ານະໃຊ້ເດີ ໃຊ້ ເພາະວ່າເຂົາມີຄົນລະຖັງແລ້ວ ຄືສາວນ້ອຍກໍມີແລ້ວ ຂອງເຂົາກໍໃຊ້ຂອງເຂົາ ເຈົ້າຫາເຖົ້າແລ້ວ ໄປໃສມາໃສຫາລຳບາກ ມັນຍາກ ໃຫ້ເຈົ້າໃຊ້ຜູ້ດຽວເດີ ຝາກບອກເຂົາແດ່ເດີ ໃຊ້ຜູ້ດຽວ ເອົາໄວ້ໝາກເຂົ້າໝາກນ້ຳເຈົ້າຫັ້ນລະ ແມ່ນ ເຜື່ອເຈົ້າບໍ່ຢູ່ກໍແອນນາໃຊ້ ໃຫ້ເຈົ້າໃຊ້ຜູ້ດຽວ ຂອງພໍ່ເຖົ້າຄູນລາວກໍມີຖັງແລ້ວ ລາວກໍໃສ່ຖັງລາວ. ອວຍໄຊພອນອັນປ້າວັນແດ່ ແມ່ເຖົ້າແກ້ວ ພໍ່ເຖົ້າຄູນ ໃຜກໍໄດ້ຕາງໜ້າ ບອກກ່ອນ ເອົາເລີຍແມ່ເຖົ້າ ເຂົ້າທັງໄຂ່ທັງນ້ຳເນາະ ໂດຍ ແລ້ວກໍຂອບມົກຂອບໃຈເດີ ໃຫ້ລ່ຳໃຫ້ລວຍເດີ ໃຫ້ໂຊກໃຫ້ໝານ ໃຫ້ຢູ່ດີມີແຮງ ຂຶ້ນເງິນໃຫ້ກຳ ຂຶ້ນຄຳໃຫ້ກອບລູກເດີ ໃຫ້ຢູ່ດີມີແຮງເດີ ໂດຍ ໃຫ້ໄດ້ຂອງໃຜໄວ້ ໃຫ້ໝັ້ນໃຫ້ຍືນ ປີໃໝ່ມາຮອດກໍມີແຕ່ລ່ຳແຕ່ລວຍເດີລູກເດີ ໂດຍ ພໍ່ເຖົ້າຄູນ ນີ້ກໍຂໍ ໃຊ້ໃຫ້ພອນ ໃຫ້ຢູ່ດີມີແຮງ. ໂດຍ. ເຂົ້າກໍສອບໜຶ່ງ ກັບໄຂ່ແພະໜຶ່ງ. ໂດຍ. ໃຫ້ຢູ່ດີມີແຮງ ໃຫ້ໝັ້ນໃຫ້ຍືນ. ໂດຍ. ໃຫ້ສະໜຸກກາຍສະບາຍໃຈ ບໍ່ເຈັບບໍ່ໄຂ້. ໂດຍ. ຢູ່ດີມີແຮງໝັ້ນຍືນ. ສາທຸ. ໂດຍ ສາທຸ ດີໃຈແຫຼະ ໄດ້ໃຊ້ນ້ຳໄດ້ ມີແຮງແຫຼະເນາະແມ່ເຖົ້າ. ເຈົ້າຫາເຖົ້າແລ້ວ ເຂົາຍັງໜຸ່ມຍັງຫັນຍັງແຮງ ເຂົາຍັງຫາໄດ້ ເຈົ້າຫັ້ນໄປຍາກມາລຳບາກແລ້ວ. ຢາກໃຫ້ເຈົ້າໄດ້ໃຊ້ນ້ຳ ບໍ່ຢາກໄປຫິ້ວ ຈັກໜ່ອຍພະລາດໜອງ ຫິ້ວໄປຫາ ລຳບາກ ຢາກອາບກໍອາບ ຢາກໃຊ້ກໍໃຊ້ ເຈົ້ານະ. ລົງນີ້ໄດ້. ໂດຍ ໂດຍ. ແມ່ ແມ່ຄັກ. ໂອ້ຍ ອີນາມາເອົາລົງໃຫ້ແດ່ ປົງກໍປົງໄວ້ໄດ້. ດີໃຈ ກິນໄດ້ແມ່ເຂົ້ານະ ກິນໂລດພໍ່ເຖົ້າ ກິນໂລດ. ສະບາຍດີແມ່ນ້ອງໂຕໂນ່ ມື້ນີ້ກະເອົາຂອງເນາະ ມາໃຫ້ແມ່ເຖົ້າກັບເຕີມນ້ຳເຕີມໃນ ອວຍພອນໃຫ້ປ້າວັນແດ່. ໂດຍ ກໍຂໍ ປີໃໝ່ ຂອບຄຸນ ໃຫ້ປ້າຢູ່ດີມີແຮງ ມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ. ປ້າຊ່ອຍລູກຊ່ອຍຫຼານມາເທົ່າໃດກໍຄືນໄປຫາປ້າຫຼາຍກວ່າເກົ່າເນາະ ສາທຸ. ໂດຍ ກໍດີໃຈ ດຽວນີ້ເພິ່ນກໍເລີ່ມໄດ້ນ້ຳແລ້ວເນາະ ເພິ່ນມາສົ່ງນ້ຳແມ່ເຖົ້າແລ້ວ ແມ່ເຖົ້າຄຳກັບແມ່ເຖົ້າແກ້ວ ເຖົ້າຄູນອັນດຽວກັນເນາະ ເພິ່ນມາສົ່ງນ້ຳໃຫ້ແມ່ເຖົ້າ ຈ່າຍເງິນເປັນທີ່ຮຽບຮ້ອຍ. ດຽວນີ້ບ່າວຈະໝ່ຳກໍບໍ່ ໄປຫາຟືນເອົາເລີຍ ຫາ ໂອ້ ໜໍ່ໄມ້ໄຟໄໝ້ເດີ. ໜໍ່ໄມ້ໄຟໄໝ້ແມ່ນບໍ່? ເອີ ພຸ້ນເນາະ ກິນ ກິນພໍ່ເຖົ້າ ກິນພໍ່ເຖົ້າ. ໂດຍ ມາຮອດນີ້ບ່າວຈະໝ່ຳກໍຂໍຂອບບຸນຂອບຄຸນປ້າວັນເນາະ ທີ່ຊ່ອຍຄອບຄົວບ່າວຈະໝ່ຳຕະຫຼອດມາ ແລະ ແມ່ເຖົ້າຄຳ ແມ່ເຖົ້າແກ້ວ ກໍຂໍໃຫ້ປ້າເພິ່ນຢູ່ດີມີແຮງ ສຸຂະພາບຮ່າງກາຍເຂັ້ມແຂງ ໝັ້ນຍືນ ໝັ້ນຍືນ ໄປໃສມາໃສຕະຫຼອດປອດໄພເດີປ້າເດີ. ຂອບບຸນບອກຂອບຄຸນທີ່ບໍ່ລືມບໍ່ປະບໍ່ຖິ້ມລູກຫຼານເນາະ ເບິ່ງແຍງລູກຫຼານຕະຫຼອດ ໄດ້ຢູ່ໄດ້ກິນນຳປ້າບໍ່ລືມເນາະ. ໂດຍ ຝາກພໍ່ໆແມ່ໆເປັນກຳລັງໃຈໃຫ້ຄອບຄົວບ່າວຈະໝ່ຳ ແມ່ເຖົ້າຄຳ ແມ່ເຖົ້າແກ້ວ ພໍ່ເຖົ້າຄູນນີ້ເດີ ແລ້ວກໍແມ່ນ້ອງໂຕໂນ່. ໂດຍ ຝາກພໍ່ໆແມ່ໆ FC ທຸກຄົນຕິດຕາມ ກົດໄລກົດແຊ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ. ເຈີກັນຄລິບໜ້າ ສະບາຍດີເດີ ສະບາຍດີພໍ່ເຖົ້າແມ່ເຖົ້າ ສະບາຍດີ ຢູ່ດີມີແຮງ. ກິນ ກິນ ເຮົາກໍດີໃຈແຫຼະ ໄດ້ເຫັນແມ່ເຖົ້າມາຢູ່ພີ້ ຄືວ່າຍິ້ມແຍ້ມແຈ່ມໃສ ຢູ່ນຳລູກນຳຫຼານ ເຈັບໄຂ້ໄດ້ປ່ວຍກໍພໍໄດ້ເບິ່ງ ໄປໆມາໆເດີ ບໍ່ໃຫ້ຄຶດຫຼາຍເດີ. ບໍ່ຄຶດຫຼາຍ ປ່ອຍວາງ. ເຈົ້າຮ້ອນເຈົ້າກໍເອົາແພນັ້ນຫົ່ມນ້ຳ ອັນ ຂ້ອງຄໍເອົາ ຈຸ່ມນ້ຳຈະຂ້ອງຄໍເຊັດ ໝັ່ນເຊັດໂຕ. ອໍ ສຽງເພິ່ນນັ້ນໄດ້ນ້ຳແຮງໂພດເນາະ ກໍເລີຍມາຖ່າຍຊ່ວງນີ້. ອໍ ໂດຍ ໂດຍ ຂອງກິນ ແກງໜໍ່ໄມ້ກັບອ່ອມຂີ້ເຫຼັກເນາະ. ແມ່ເຖົ້າກໍກຸ້ມເລີຍ ອ່ອມຂີ້ເຫຼັກເຮັດເອງເລີຍບັດນີ້ ແມ່ເຖົ້າຄຳເຮັດ. ເອີ ແມ່ເຖົ້າຄຳເຮັດ ແຊບນະ ກິນ ກິນ ແມ່ເຖົ້າ ຢູ່ດີມີແຮງເດີ ເຈົ້າກໍເດີ ຢູ່ນຳລູກນຳຫຼານໄປດົນໆ ແມ່ເຖົ້າຄຳກະ ພໍ່ເຖົ້າຄູນ ແມ່ເຖົ້າແກ້ວ ຮັກແພງ ຊ່ຳແມ່ເຖົ້າຜູ້ໜຶ່ງ ຊ່ຳແມ່ຜູ້ໜຶ່ງຫັ້ນລະ. ບໍ່ເຫັນເດ້ ເບິ່ງແຂ້ງຂາເຂົາຈົນຈ່ອຍ ຕາກະບາບ. ຄຶດຮອດໄດ໋ກະ ຄຶດຮອດ ມັນ ເຮົາເຄີຍຢູ່ນຳ